ເຮົາສາມາດປູກຝັງຄວາມຄິດອອກເປັນສອງແບບ. ແບບທຳອິດຄືການຄິດແບບເບິ່ງບັນຫາເປັນໂອກາດໃນການຮຽນຮູ້ ແລະ ແບບທີສອງແມ່ນຄິດແບບຫຼີກລ່ຽງບັນຫາ, ເຊິ່ງມັກເກີດຄວາມຢ້ານທີ່ຈະລົ້ມເຫຼວ. ຄົນທີ່ຄິດມັກຫຼີກລ່ຽງອຸປະສັກຄືຄົນທີ່ຄິດແບບຍຶດຕິດ ຫຼື Fixed Mindset. ສ່ວນຄົນທີ່ເບິ່ງບັນຫາເປັນຄວາມທ້າທາຍແມ່ນຄືຄົນທີ່ມີຄວາມຄິດແບບເຕີບໂຕ ຫຼື Growth Mindset. ບາງຄັ້ງເຮົາກໍສາມາດສະຫຼັບຄວາມຄິດໄປມາໄດ້. ເພື່ອໃຫ້ເຫັນຄວາມແຕກຕ່າງ, ເຮົາເບິ່ງເດັກທີ່ເຮົາສົມມຸດຂຶ້ນມາສອງຄົນນີ້ກັນ. ເຈຄິດວ່າຄົນເຮົາພຽງເຮັດໄດ້ ແລະ ບໍ່ໄດ້. ສ່ວນແອນຄິດວ່າຄົນເຮົາຮຽນຮູ້ອີ່ຫຍັງກໍໄດ້ ຢ່າງທີ່ໃຈເຮົາຢາກ. ຄວາມທ້າທາຍ. ເຈຫຼີກລ່ຽງຄວາມທ້າທາຍເມື່ອເຖິງຄາວທີ່ລາວຈະຕ້ອງກະໂດດຂ້າມມ້າຂວາງ, ລາວຢ້ານທີ່ຈະເປັນຕະຫຼົກ ແລະ ຄົນອື່ນຈະຫົວເຍາະເຍີ້ຍ. ສ່ວນແອນມັກຈະປະເຊີນຄວາມທ້າທາຍໃໝ່ໆສະເໝີ, ລາວເຫັນເປັນເລື່ອງມ່ວນ ແລະ ໜ້າຕື່ນເຕັ້ນ. ລາວຮູ້ວ່າຄວາມລົ້ມເຫຼວຄືສ່ວນໜຶ່ງຂອງການຮຽນຮູ້ ແລະ ລາວພະຍາຍາມຢ່າງໜັກ, ສຸດທ້າຍກໍຈະບໍ່ມີໃຜຫົວເຍາະເຍີ້ຍລາວ. ຜົນຕອບຮັບ. ເຈຫຼີກລ່ຽງຄຳແນະນຳ, ໂດຍສະເພາະເມື່ອເອື້ອຍຄູບອກຄຳແນະນຳກ່ຽວກັບວິທີຂຽນຮຽງຄວາມທີ່ລາວຂຽນໃຫ້ດີຂຶ້ນ. ແອນເອງກໍບໍ່ມັກເຊັ່ນກັນ, ແຕ່ລາວຮູ້ວ່ານັ້ນຄືວິທີດຽວທີ່ລາວຈະພັດທະນາໄດ້ ແລະ ລາວກໍເຂົ້າໃຈວ່າເອື້ອຍຄູບໍ່ໄດ້ກຳລັງວິຈານລາວ, ແຕ່ກຳລັງວິຈານຜົນງານຂອງລາວໃນຫົວຂໍ້ນັ້ນໆທີ່ລາວເຮັດສົ່ງ. ອຸປະສັກ. ເຈມັກເລືອກທາງທີ່ງ່າຍ, ເຊັ່ນ ໃຊ້ຄັນໄດເລື່ອນແທນການຍ່າງຂຶ້ນຄັນໄດ. ເມື່ອລາວຊ້ອມຫຼິ້ນກີຕາ, ລາວຢຸດຫຼິ້ນເມື່ອລາວຫຼິ້ນສະດຸດ. ປົກກະຕິແອນກໍບໍ່ຄ່ອຍມັກໃຊ້ຄັນໄດເລື່ອນ, ລາວມັກຈະແລ່ນຂຶ້ນຄັນໄດ ແລະ ນັບຈຳນວນຂັ້ນໃນຫົວ. ລາວມັກຄວາມຮູ້ສຶກທີ່ເລືອດຟຸ້ງພ່ານ. ລາວຊ້ອມຕີກອງ 15 ນາທີໃນທຸກໆເຊົ້າ, ເຖິງແມ່ນລາວຈະບໍ່ມັກ, ແຕ່ລາວຮູ້ວ່າຄວາມພະຍາຍາມຄືສ່ວນໜຶ່ງຂອງການເດີນທາງທີ່ຈະນຳລາວໄປສູ່ຊີວິດທີ່ສະໜຸກສະໜານ. ຄວາມສຳພັນ. ແອນມັກເຫັນຄົນຮອບໆຕົວລາວປະສົບຄວາມສຳເລັດ, ເພາະມັນເປັນແຮງບັນດານໃຈໃຫ້ລາວ. ລາວຮູ້ວ່າຖ້າລາວກະຕຸ້ນໃຫ້ໝູ່ ຫຼື ຄົນອ້ອມຂ້າງພັດທະນາຕົນເອງ, ລາວກໍຈະພັດທະນາຕົນເອງໄປພ້ອມ. ໃນຂະນະທີ່ເຈເຫັນຄົນອື່ນປະສົບຄວາມສຳເລັດ, ລາວຮູ້ສຶກເສຍກຳລັງໃຈ. ລາວບໍ່ມັກເຫັນໝູ່ສະໜິດຂອງລາວເຮັດອີ່ຫຍັງໃໝ່ໆ. ລາວຢ້ານວ່າຄວາມສຳເລັດຂອງໝູ່ຈະກາຍເປັນແຮງກົດດັນໃຫ້ລາວຕ້ອງລອງເຮັດອີ່ຫຍັງໃໝ່ໆໄປດ້ວຍ. ການງານ. ບໍລິສັດທີ່ສະຫຼາດຈະຈ້າງພະນັກງານທີ່ມີຄວາມຄິດແບບເຕີບໂຕ ຫຼື Growth Mindset, ເພາະຄົນເຫຼົ່ານີ້ຈະແກ້ບັນຫາ ແລະ ຈະບໍ່ຢຸດພະຍາຍາມ ແມ້ຈະພົບອຸປະສັກ. ການຈະຫາພະນັກງານທີ່ແມ່ນ, ບາງບໍລິສັດຈະຖາມຄຳຖາມງ່າຍໆໃນຊ່ວງເວລາສຳພາດວຽກ ເຊັ່ນ ເຈົ້າຄິດວ່າທັກສະການຈັດການເປັນຄວາມສາມາດທີ່ຕິດຕົວມາແຕ່ກຳເນີດ ຫຼື ຝຶກຝົນໄດ້? ເຈຕອບວ່າເປັນຄວາມສາມາດທີ່ຕິດຕົວມາແຕ່ກຳເນີດ. ແລະ ສຸດທ້າຍ ແອນກໍໄດ້ວຽກນັ້ນໄປ. ເຈົ້າຄິດແນວໃດກັບເລື່ອງນີ້? ຟັງເບິ່ງແລ້ວຄືງ່າຍແມ່ນບໍ່? ຖ້າເຈົ້າເຊື່ອແນວຄິດນີ້, ເຈົ້າຄິດວ່າເຮົາສາມາດປ່ຽນຄວາມຄິດ ແລະ ຄວາມຄິດແບບຍຶດຕິດ Fixed Mindset ເປັນຄວາມຄິດແບບເຕີບໂຕ Growth Mindset ໄດ້ຢ່າງຖາວອນຫຼືບໍ່?